ມື້ນີ້ພາທຸກທ່ານມາຕິດຕາມບັນຍາກາດການເທທາງພີ່ນ້ອງ ເທທາງເປຕົງເນາະ ທາງຄອນກຣີດ ແຕ່ວ່າທາງຂອງເພິ່ນນີ້ຈະເປັນທາງແບບສ່ວນບຸກຄົນເນາະ ບໍ່ແມ່ນທາງລວມ ມັນເປັນທາງສ່ວນບຸກຄົນໃນຂອບເຂດຂອງດິນຈັດສັນຂອງເພິ່ນ. ພໍດີເຮົາຜ່ານມາເຫັນກໍເລີຍເອົາບັນຍາກາດ ເອົາເຕັກນິກການເທຂອງເພິ່ນໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງ ສຳລັບການເທທາງຄອນກຣີດ. ເພິ່ນເທມາໄດ້ລົດໜຶ່ງລະ ລົດໜຶ່ງໄດ້ກໍບໍ່ຍາວປານໃດເນາະ ປະມານ 8 ແມັດ ຊິແມ່ນເພິ່ນໃສ່ບໍ່ຫຼາຍ ນີ້ ປາດແບບນີ້ເລີຍ. ເຂົ້າບໍ່ໄດ້ກິນມາແຕ່ເຊົ້າ. ຂອງແທ້ ໃສ່ເສື້ອໜັງ ລຸ້ນນີ້ນະ ບໍ່ໄດ້ສົນກັບເສື້ອເລີຍ ໃສ່ເສື້ອໜັງເລີຍ ມືປາດ. ອັນໃດມັນບໍ່ເຕັມລະ ສ່ວນມາຕື່ມເນາະ. ອັນນີ້ແມ່ນອັນເຄື່ອງອັດໜ້າປູນ ເຄື່ອງປັ່ນໜ້າປູນ ຊຸດເກົ່າ. ໂອ້ ກວ້າງຂວາງເດ້ ຍາວຢຽດເລີຍດິນເພິ່ນ ເປັນດິນຈັດສັນແບ່ງຂາຍພີ່ນ້ອງ ເພິ່ນເຮັດເປັນລັອກໄວ້ຮຽບຮ້ອຍ ມີທາງຄອນກຣີດໃຫ້ຮຽບຮ້ອຍ ສຳລັບຈຸດນີ້ນີ້ເນາະ. ໂອ້ ນ້ຳໄຟ ນ້ຳປະປາ ແລະ ໄຟຟ້ານີ້ ຄິດວ່າເພິ່ນຈະແລ່ນເຂົ້າມາໃຫ້ ສຸດຫູສຸດຕາເລີຍ ດິນຈັດສັນຈຸດນີ້. ຈະແລ້ວກໍຢູ່ເຂດບ້ານທ່າສະຫວ່າງ ເຂດທ່າງ່ອນ ບ້ານທ່າສະຫວ່າງ ເຂດທ່າງ່ອນພີ່ນ້ອງ ກວ້າງຂວາງ. ມີອຸປະກອນຄົບ ເຄື່ອງວາຍ ເຄື່ອງອັດປູນ ແລ້ວກໍເຄື່ອງປັ່ນໜ້າປູນ ມາດຕະຖານ. ມີຊື່ຢູ່ວ່າອັນນີ້ ຮະ ຊື່ວ່າຈັ່ງໃດອັນນີ້? ອັນຄຽງຫວາ ຄຽງອັນຫຼັກແດນ ມີສອງຂາ ອຸປະກອນເຮັດອັນຊ່ວງຮອຍຕໍ່ເນື້ອປູນ ເພິ່ນກຳລັງຈະປະກອບ ເພື່ອເຮັດເປັນຈຸດທີ່ວ່າຮອຍຕໍ່ເວລາເທເນາະ. ເຮັດກັນແບບງ່າຍໆ ບໍ່ໄດ້ພິຖີພິຖັນຫຼາຍ. ເຕັກນິກການມັດ ກ່ຽວຫັ້ນເອົາເລີຍ ບໍ່ກ່ຽວໃຫ້ມັນຂາດເລີຍວ່າ ຈົ່ງສົນໄວ້ໜ້ອຍໜຶ່ງ. ແຕ່ແກກໍຍັງບໍ່ເວົ້ານຳ ຂີ້ຄຸຍ ບໍ່ເວົ້ານຳຈັກຄຳເລີຍ. ຊຶບ ກ່ຽວ ປັບ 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 ນີ້ ໂອ້ຍ ຮຽບຮ້ອຍ. ເຮັດເປັນງານເປັນງານໄປ. ເອົາ ມະຂາມເປຍອັນນີ້ນະ ຂາມເປຍຝຣັ່ງ. ຂາມເປຍຝຣັ່ງ ຕ້ວຍ ຈັບຕ້ວຍເລີຍແມ່ນບໍ່? ໂອ້ ເອົານີ້ ເອົາແບບງ່າຍໆເລີຍ. ເອົາລະ ເອົາລະ ປະຢັດແດ່. ຕ້ວຍຫຼາຍກໍໄດ້ດອກ ຕ້ວຍພໍ ຫຼັງຈາກນັ້ນມາຖົງຢາງ ຂຽນເອົາແບບນີ້ເລີຍ. ມີແຕ່ສ່ວນດຽວເດ້ເນາະ ແມ່ນບໍ່? ສ່ວນດຽວ ເທປູນໄປໃຫ້ມັນເດ້ງດຶງ. ຄິດວ່າເຫດຜົນນີ້ເຮັດໃຫ້ມັນອັນເໜັງໂຕໄດ້. ເໜັງໂຕໄດ້. ມັນຈັ່ງອັນ ເວລາມັນແຕກໃຫ້ມັນແຕກເປັນລະບຽບຫັ້ນນະ. ຈຸດຮອຍຕໍ່ລະຫວ່າງຈຸດທີ່ເຮົາເທໄປເປັນຕອນເປັນຕອນ ເປັນຊ່ວງເປັນຊ່ວງ ໂຕນີ້ຈະເປັນຈຸດຮອຍຕໍ່ເນາະ ຕາມຫຼັກວິຊາການ. ເວລາມັນລູບເອົາຖົງຢາງລູບເລີຍ ເອົາໂຕຂອງມັນຫັ້ນນະລູບໂລດນະ ລູບແລ້ວກໍສ່ວນມັນລູບລົງມາແລ້ວກໍຂຽນ. ຄືບໍ່ຖອດຖົງມືລູບເອົາໂລດ ມັນຈັ່ງງ່າຍ. ເປັນງານສະຖານທີ່ສ່ວນບຸກຄົນເອງເນາະ ເປັນສ່ວນບຸກຄົນສ່ວນຕົວເພິ່ນ ເພິ່ນຈະເຮັດໃນພື້ນທີ່ຂອບເຂດຂອງດິນຈັດສັນ. ທ່ານໃດໄດ້ມາຢູ່ນີ້ກໍຖືວ່າສະດວກເດ້ພີ່ນ້ອງ ເພິ່ນມີທາງຄອນກຣີດໃຫ້ລຽບຮ້ອຍເລີຍ. ສຳລັບຈຸດນີ້ນີ້ ກໍບ້ານທ່າສະຫວ່າງ ເຂດທ່າງ່ອນເນາະ ເມືອງໄຊທານີເຮົານີ້ເອງ ຖືວ່າສະດວກ ກວ້າງຂວາງ ມັກຈຸດໃດ ຄິດວ່າໜ້າຈະຍັງຫຼາຍຢູ່ດິນເພິ່ນນີ້ເນາະ ໃນປັດຈຸບັນ. ຍັງຫຼາຍ ຍັງຫຼາຍຢູ່. ຊ່ວງນີ້ກໍຢູ່ພໍດີຊ່ວງກຳລັງໝົດເດືອນທັນວາເນາະ ສິ້ນເດືອນທັນວາ ສິ້ນປີ 2025 ຍັງໃໝ່ໆ. ທີມງານຜູ້ຮັບເໝົາກະ ປ່າມືດນຳທີມ ສະມາຊິກ ຕອນນີ້ກຳລັງຕຽມເຮັດໄອ້ໂຕຂັ້ນລະຫວ່າງປູນເນາະ. ຈັກເຂົາເອີ້ນອີ່ຫຍັງບຸແຫຼະ ເອີ້ນໂຕອັນຂັ້ນຫ້ອງຫວາ ໂຕຂັ້ນຫ້ອງເນາະ ຂັ້ນລັອກຫັ້ນ. ເພິ່ນກຳລັງຈັດການແຕ່ງໃຫ້ສະມາຊິກເພິ່ນ. ຕອນນີ້ຢູ່ໃນລະຫວ່າງການລໍລົດປູນມາເພີ່ມອີກ ເພາະວ່າເພິ່ນເທໄປລົດໜຶ່ງແຕ່ເຊົ້າ ເຮົາຊິມາບໍ່ທັນເພິ່ນ. ດຽວຈັກໜ່ອຍເຮົາຈະຄອຍຕິດຕາມບັນຍາກາດການເທຂອງເພິ່ນອີກພີ່ນ້ອງ ເຕັກນິກການເທຂອງເພິ່ນເນາະ. ກໍບໍ່ໄດ້ມີການກວດສອບແຕ່ຢ່າງໃດດອກ ເພາະວ່າເປັນສະຖານທີ່ສ່ວນບຸກຄົນເພິ່ນ ງ່າຍໆ ເຮັດຕາມວິຊາການ ຕາມຜູ້ຈັດການເພິ່ນສັ່ງລົງມາ ເອົາຈັ່ງຊັ້ນຈັ່ງຊີ້ເດີ ຊີ້ ຕາມຫຼັກສູດຂອງເພິ່ນຫັ້ນລະຫວາ. ອັນນີ້ເພິ່ນກໍກຽມໄປຂັ້ນຫ້ອງອີກ ທາງດ້ານໜ້າ ໂອ້ ຍັງຫຼາຍຫ້ອງ. ດຽວຈັກໜ່ອຍດູ ພໍດີລົດປູນກຳລັງມາ ແລ່ນບອບໆມາພຸ້ນ. ດຽວເຮົາຈະເບິ່ງເຕັກນິກການເທຂອງເພິ່ນອີກເທື່ອໜຶ່ງພີ່ນ້ອງ ວ່າເພິ່ນເຮັດລັກສະນະໃດແດ່. ຕາມທີ່ເຮົາເບິ່ງນີ້ກໍຫຼາຍສົມຄວນແລ້ວເດ້ ຍັງອີກຫຼາຍລັອກສຳລັບຈຸດນີ້ນີ້ເນາະ. ເຕັມເລີຍແຫຼະນະ. ສືບຕໍ່ ພໍແຕ່ມາຮອດເພິ່ນກໍອັນດັບແລກກໍສີດນ້ຳສາກ່ອນເດ້ພີ່ນ້ອງ ເພາະວ່າຈຸດນີ້ຈະບໍ່ມີ ເພິ່ນມາແຕ່ວ່າມັນແຫ້ງໄປແລ້ວ ເພິ່ນກໍເລີຍ ກ່ອນທີ່ຈະເທນີ້ ເພິ່ນກໍສີດນ້ຳເພີ່ມອີກ. ນ້ຳກໍມານຳລົດຮຽບຮ້ອຍ. ເດ້ ໂຕທີ່ເພິ່ນມັດເມື່ອກີ້ນີ້ນະ ເພິ່ນກໍມັດເປັນເຫຼັກເປັນຫ້ອງແບບນີ້ແຫຼະພີ່ນ້ອງ. ເປັນທ່າຈະລະບີຢູ່ສ່ວນໜຶ່ງເນາະ ເພື່ອໃຫ້ມັນເໜັງຕີງວ່າຊັ້ນຕໍ່ໄປ ຕາມທີ່ເຮົາສອບຖາມເພິ່ນ. ນີ້ຕາໜ່າງຂອງເພິ່ນແບບໄຟເບີເດ້ພີ່ນ້ອງ ບໍ່ແມ່ນເຫຼັກເດ້ ຕາໜ່າງເຫຼັກຕະແກງຫັ້ນນະ ຕະແກງທີ່ວ່າວາງປູພື້ນໄປ ຈະເປັນແບບໄຟເບີເນາະ ເປັນຢາງທີ່ວ່າໜຽວແໜ້ນ. ດຽວຈັກໜ່ອຍໃຫ້ເພິ່ນພົມນ້ຳກ່ອນ ເວລາເພິ່ນເທເຮົາຈັ່ງເບິ່ງອີກເທື່ອໜຶ່ງ. ລັກສະນະການເທຂອງເພິ່ນນີ້ ເພິ່ນຈະເທຮອງພື້ນກ່ອນໜ້ອຍໜຶ່ງເດ້ພີ່ນ້ອງ. ຫຼັງຈາກເພິ່ນເທແລ້ວ ເພິ່ນກໍຈະວາງໄອ້ຕະແກງຂອງໄຟເບີນີ້ລົງເຕັງເດ້ ຈະເປັນລັກສະນະນີ້. ດຽວເຮົາເບິ່ງໄປອີກເລື້ອຍໆກ່ອນພີ່ນ້ອງ ວ່າເພິ່ນຈະເຮັດໜາສ່ຳໃດ. ກໍຈະຕາມທີ່ເຮົາຖາມເພິ່ນນະ ເພິ່ນຈະຮອງພື້ນກ່ອນ ແລ້ວກໍເອົາເຫຼັກຕະແກງນີ້ລົງ ແລ້ວຈັ່ງຄ່ອຍເທທັບອີກ. ໂອ້ ໜຽວແໜ້ນຂະໜາດເນາະ ຢາກແຂນໂພດ ແຂນດີໂພດນະ. ກໍແລ່ນຢາຍມາເລື້ອຍໆ. ອັນນີ້ແມ່ນຫົວໜ້ານຳທີມ ຫົວໜ້າຮັບເໝົາໂຄງການ ເສື້ອສີນ້ຳເງິນນີ້ເນາະ ປ່າມືດ. ປ່ອຍລົງມາເລື້ອຍໆ. ຖອຍ ຖອຍ ເອົາ ມາ ແກ່ຫາງ ດຶງຫາງຊ້າງມາ. ສຸດຍອດເລີຍ. ຜູ້ປັບ ຜູ້ປາດ ຜູ້ເກາະກໍເກາະໄປ ປາດໄປ. ໂອ້ ວາງລົງ ກໍອາດຈະບໍ່ພິຖີພິຖັນພໍເທົ່າໃດເນາະ ແບບວ່າສ່ຳໃດສ່ຳໜຶ່ງຫັ້ນລະຫວາ. ປັບຂຶ້ນສ່ຳໃດສ່ຳໜຶ່ງ ແລ້ວກໍວາງເຫຼັກຕະແກງລົງເລີຍ. ສຸດຍອດເລີຍ. ກໍສ່ຳໃດສ່ຳໜຶ່ງ ຄິດວ່າເພື່ອຮອງ ເພື່ອບໍ່ໃຫ້ເຫຼັກຕະແກງຫັ້ນມັນລົງຈຳພື້ນຫຼາຍ ປະມານນັ້ນມັ້ງ ຄິດວ່າເດ້. ຈຸດລົງຕ່ຳລົງສູງກໍບໍ່ກ່ຽວກັນ ເປັນແບບງ່າຍໆເນາະ ສະຖານທີ່ສ່ວນບຸກຄົນເພິ່ນ. ຫຼັງຈາກນັ້ນ ຈຸດນີ້ທີ່ເພິ່ນຮອງພື້ນໄວ້ແລ້ວນີ້ ເພິ່ນກໍຈະເທເດ້ບັດນີ້ ເທເພື່ອເປັນຂັ້ນຕອນສຸດທ້າຍເດ້ບັດນີ້ ເທຈຸດນີ້ນີ້ເນາະ. ດຽວລໍແປັບໜຶ່ງພີ່ນ້ອງ ເຮົາຈະເບິ່ງເຕັກນິກເວລາເພິ່ນປັ້ນໜ້າປູນອີກທີໜຶ່ງ. ມາແລ້ວ. ໂອ້ ຫີນ ຫີນຫຼາຍເວີຍ ກ້ອນໃຫຍ່ສົມຄວນເດ້ນີ້ ຫີນເພິ່ນນີ້. ຫີນຊິເປັນຫີນພູເດີພີ່ນ້ອງ ບໍ່ແມ່ນຫີນນ້ຳ ບໍ່ແມ່ນຫີນແມ່ນ້ຳນະ ບໍ່ແມ່ນຫີນນ້ຳງື່ມນ້ຳຂອງ ເປັນຫີນພູຫີນຜາຄັກແນ່. ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ຄລິບວິດີໂອນີ້ກະເອົາບັນຍາກາດການ ເຕັກນິກຂອງແຕ່ລະຄົນມາໃຫ້ເບິ່ງ. ອັນນີ້ກະເປັນອີກເຕັກນິກໜຶ່ງເນາະ ການເທທາງຄອນກຣີດຢູ່ທາງ ສປປ ລາວ ພີ່ນ້ອງ. ຈຸດນີ້ກະຂຶ້ນຢູ່ກັບບ້ານທ່າສະຫວ່າງ ເຂດທ່າງ່ອນເນາະ ເມືອງໄຊທານີ ນະຄອນຫຼວງວຽງຈັນ. ເປັນເສັ້ນທາງສະເພາະດິນຈັດສັນຂອງເພິ່ນ ຖືວ່າອຳນວຍຄວາມສະດວກສຳລັບດິນເພິ່ນນີ້ກວ້າງຂວາງ ຍັງເຫຼືອອີກຫຼາຍຕອນ. ມາ ປ່ອຍມາ. ໂອ້ ໃຄແຕ່ວ່າເປັນຍາມນີ້ເນາະ. ປ່ອຍລົງມາອີກແລ້ວ. ດຽວເບິ່ງຈຸດເພິ່ນປ່ອຍນີ້ກ່ອນ ແລ້ວກໍຈັ່ງເບິ່ງເວລາເພິ່ນວາຍອີກເທື່ອໜຶ່ງ ແລ້ວກໍປັ້ນໜ້າປູນ. ເຕັກນິກນີ້ອາດຈະບໍ່ຄືກັນພີ່ນ້ອງ ອາດຈະຫຼາຍວິທີ. ສຳລັບວິທີນີ້ກໍເປັນອີກວິທີໜຶ່ງຂອງເພິ່ນ. ໂອ້ ພໍດີປັບເລີຍ ກໍໄດ້ເຄຍໃສ່ໄປນຳເພື່ອຄວາມລະອຽດ. ຢາຍໃຫ້ມັນໃກ້ຄຽງແລ້ວເພິ່ນກໍຈະເຄຍໄປ. ທີມງານຂອງເພິ່ນກໍມີຢູ່ສາມສີ່ຄົນ ນາຍຊ່າງເພິ່ນສີ່ຄົນນຳກັນ ກັບຫົວໜ້າ ສຳລັບການຮັບເໝົາໃນຈຸດນີ້ນີ້ເນາະ. ໂອ້ ໄດ້ໃຈ ສຸດຍອດຫຼາຍ. ລະວັງ ລະວັງ ດັນເຂົ້າມາຄືນ. ໄປ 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 ສຳລັບລົດໂມ່ເພິ່ນກໍຈະມີຢູ່ຄັນດຽວ ຫຼັງຈາກໝົດແລ້ວເພິ່ນກໍຈະແລ່ນໄປເອົາໃໝ່. ແຕ່ວ່າຈຸດທີ່ວ່າເພິ່ນໄປເອົານີ້ກໍຢູ່ໃນຂອບເຂດຂອງເພິ່ນເອງເນາະ ຢູ່ໃກ້ໆໜຶ່ງ ຢູ່ປະມານບໍ່ກີ່ແມັດ ຢູ່ໃນເຂດ ຢູ່ໃນພື້ນທີ່ຂອງຈັດສັນ ຢູ່ໃນເຂດດຽວກັນນີ້ແຫຼະເນາະ. ອັນສຳລັບສ່ວນປະສົມຂອງເພິ່ນ ຫີນຊາຍ ຫຼືວ່າປູນຕ່າງໆ ກໍຈະມີລົດຄັນດຽວຄອຍເຮັດຄອຍເທໄປລັກສະນະນີ້ແຫຼະ. ປ່ອຍລົງມາອີກ. ຈຸດນີ້ຈະເປັນຈຸດຮອຍຕໍ່ ກໍບໍ່ໄດ້ພິຖີພິຖັນ ກໍບໍ່ໄດ້ກັ້ນແປ້ນເລີຍ ເທລວດດຽວເລີຍພີ່ນ້ອງເອີຍ. ນີ້ ເພາະວ່າເພິ່ນຈະສຽບເຫຼັກໄວ້ ເພື່ອໃຫ້ມັນມີການເໜັງໂຕ ເພິ່ນວ່າເດ້. ຖ້າຈົລະບີສ່ວນໜຶ່ງ. ຄັກເວີຍ. ຫີນເພິ່ນກໍ ໂອ້ ໄດ້ມາດຕະຖານດີຂະໜາດ. ໄປໜ້າ ໄປໜ້າ ໃຫ້ສັນຍານໄປໜ້າໜ້ອຍໜຶ່ງ. ໂອ້ ສຸດຍອດ ສຸດຍອດ. ຄັກແທ້ວ່າ ນີ້ ສຸກມາໃສ່ຈຸດນີ້ກໍພໍດີປັບເລີຍເດ້ນີ້ນະ. ນີ້ຈຸດຮອຍຕໍ່ເພິ່ນ ເຫຼັກເພິ່ນເຮັດໄວ້ ກໍເອົາງ່າຍໆແບບນີ້ເລີຍ. ເພິ່ນຈະໄລ່ເທ ແລ້ວກໍປັບ ປັບ ປັບໃຫ້ມັນໃກ້ຄຽງໄວ້ ລັກສະນະນີ້ເນາະ. ໃຫ້ມັນໃກ້ຄຽງໄວ້ ອັນໃດບໍ່ພໍລະຈັ່ງສວນມາຕື່ມ ລັກສະນະນີ້ນະ. ຫຼັງຈາກນັ້ນເພິ່ນກໍຈະປັ່ນ ຈະໃຊ້ເຄື່ອງຂັດໜ້າປູນ ເພື່ອໃຫ້ມັນໄດ້ລະດັບ ຕົວໃດມັນບໍ່ໄດ້ລະ ເວລາເຮົາຂັດໜ້າກໍຈະຮູ້ວ່າຈຸດໃດມັນຕ່ຳມັນສູງເນາະ. ນີ້ສຳລັບເຄື່ອງ ດຽວເວລານະ ເຮົາຈະເບິ່ງໂຕເຄື່ອງທີ່ວ່າເພິ່ນແຍກນີ້ເນາະ ເພິ່ນວາຍ ເຄື່ອງວາຍ ເຄື່ອງຈີ້ເພິ່ນນີ້ແຫຼະ. ຫຼັງຈາກນັ້ນແຫຼະ ເພິ່ນກໍຈະຂັດໜ້າປູນ ດຽວເຮົາຈັ່ງເບິ່ງອີກລາຍການຕໍ່ໄປ. ຕອນນີ້ເພິ່ນຍັງເທ ຄິດວ່າໜ້າຈະເທຊ້ຳ ຍັງບໍ່ທັນໄດ້ແລ້ວສຳລັບຕົວນີ້ເນາະ ຍັງອີກຍາວຢຽດເລີຍ. ເພິ່ນ ໂອ້ ດຽວມາເບິ່ງອັນເຕັກນິກການຈີ້ນີ້ຂອງເພິ່ນນີ້ສາກ່ອນ. ງວກຫຼັງໄຖແປັບດຽວມາແລ້ວເດ້. ຈົນແສບຫູ ຈົນຄັນຫູເວີຍ ນີ້. ໂອ້ ສັ່ນໄດ້ໃຈ ເຄື່ອງໄອ້ນີ້ ເຄື່ອງວາຍນີ້ນະ ວາຍຈີ້ນະ. ເບິ່ງກ່ອນວ່າເພິ່ນຈະໄປທາງໃດ ເພິ່ນຈະຈີ້ອ້ອມວົງນອກສາກ່ອນເນາະ. ສັງເກດເຫັນເພິ່ນໄປຍ່າງໄປເຂົ້າຂ້າງ. ຜູ້ຊຸກລໍ້ເຄື່ອງກະຊຸກລໍ້ໄປນຳ ຜູ້ວາງວາຍຈີ້ໄປກໍຈີ້ໄປ ວາງໄປ. ຫຼັງຈາກນັ້ນເພິ່ນກໍມາແລວກາງເດີ້ບາດນີ້. ເອົາແລວຂ້າງແລ້ວເພິ່ນກໍຈະມາແລວ ໄປແລວກາງ ແມ່ນແລວກາງ ແລວຂ້າງໆໜ້ອຍໜຶ່ງເນາະ. ແກງໄປລັກສະນະນີ້ເລີຍ. ກັບຄືນທັນທີທັນໃດ. ຕ້ອງມີສອງຄົນເດ້ ຜູ້ໜຶ່ງກໍຊຸກລໍ້ເຄື່ອງຈັກໄປນຳເນາະ ຜູ້ໜຶ່ງກໍຈັບສາຍຈີ້ ກໍຈະຍ່າງກັບໄປກັບມາລັກສະນະນີ້ແຫຼະ ຄິດວ່າ. ສົງໄສໝົດເປັນທີ່ລຽບຮ້ອຍ ຫຼືວ່າຍັງຫວາ? ຍ້າຍລົດຊື່ໆຕິ? ເພິ່ນຍ້າຍລົດໄປເທຕໍ່ອີກ. ເອົາ ຕໍ່ໄປລະເປັນຂັ້ນຕອນປັ້ນໜ້າປູນບາດນີ້. ໃຊ້ເຄື່ອງຂັດໜ້າປູນພີ່ນ້ອງ ຕ້ອງໄດ້ໃຊ້ສອງຄົນແກ່ ດຶງ ອີກຄົນໜຶ່ງກະເຄຍໄປ ປັບໄປ ໂຕໃດມັນຫຼາຍມັນໜ້ອຍກະເຄຍອອກ ໂຕມັນໜ້ອຍກະເຄຍໃສ່ ໂຕມັນຫຼາຍກະເຄຍອອກ. ຕິດເຄື່ອງໄວ້ເຄິ່ງກາງ ມີຄານສອງຄານ ແລ້ວກະໃສ່ຄົນດຶງເອົາ. ມັກໄວມັກຊ້າກໍຕາມຕ້ອງການ. ໂອ້ ສຸດຍອດເລີຍ. ເພິ່ນຈະເນັ້ນມາໃຫ້ເຄິ່ງກາງມັນສູງກວ່າວ່າຊັ້ນເດ້ ພະຍາຍາມໃຫ້ມັນແໜ້ນໆທາງກາງ. ຢຸດ ສະແດງວ່າບ່ວງກາງຫັ້ນຫຼຸບ ຢູ່ທາງກາງຢາກຫຼຸບໄປໜ້ອຍໜຶ່ງ ບໍ່ທັນໄດ້ພໍ. ບໍ່ດຶງຖອຍຫຼັງອີກຫວາ? ເອົາ ແມ່ນແທ້ ດຶງຖອຍຫຼັງສາກ່ອນ ກໍເຕີມປູນ ຕື່ມປູນຢູ່ຊ່ວງກາງ ແລ້ວຈັ່ງຈະເຮັດປັ້ນອີກຕໍ່ໄປ. ເພາະວ່າຕອນກາງຢາກຕ່ຳໄປໜ້ອຍໜຶ່ງ. ສືບຕໍ່. ໂອ້ ດັງເວີຍ. ໂອ້ ແຕກປາກໆວ່າ ມັນສະເທືອນ ມັນສັ່ນໄດ້ໃຈ. ໂອ້ ໃສ່ອັນຫຼາຍໆ ໃຫ້ມັນເຕັມໜ້າແບບຊີ້ນີ້ຄັກຢູ່. ແຕ່ວ່າຜູ້ດຶງນີ້ອາດຈະໜັກໜ້ອຍໜຶ່ງເທົ່ານັ້ນແຫຼະ. ໄປ. ຕຶງເຂົ້າໄປ ຜູ້ເຄຍຖອຍຫຼັງກໍເຄຍໄປ ໂອ້ ລຽບເລີຍ. ເບິ່ງຍ້ອນຫຼັງແປັບໜຶ່ງ ມຽນເລີຍບາດນີ້. ແຕ່ວ່າສຸດທ້າຍກໍໄດ້ເອົາສາມຫຼ່ຽມປາດ ກໍບໍ່ໄດ້ເອົາຄົດປາດຢູ່ຄືເກົ່າແຫຼະພີ່ນ້ອງ. ແຕ່ວ່າກໍປາດເລັກໆນ້ອຍໆເນາະ. ໂຕປັ້ນໜ້າປູນນີ້ເຮັດໃຫ້ມັນໃກ້ຄຽງ ມັນງ່າຍວ່າຊັ້ນເອົາໄປ ແລ້ວມັນຈະແໜ້ນດີ ໜ້າປູນກໍຈະລະອຽດດີ. ລຽບຮ້ອຍ ສຳລັບປັ້ນໜ້າປູນ. ໂອ້ ມາຕຳ ມາຈຸກັບໄອ້ຕົວເປັນເຫຼັກຄັນຫ້ອງນັ້ນພໍດີເນາະ. ງາມ ງາມ ງາມ. ຫຼັງຈາກປັ້ນ ເອົາເຄື່ອງປັ້ນໜ້າປູນແລ້ວບໍ່ແລ້ວເດ້ພີ່ນ້ອງ ໄດ້ມາເອົາເຫຼັກໂນນນີ້ປາດອີກເທື່ອໜຶ່ງ ຂູດໄປຂີດໄປ ນີ້ເດ້ ເທື່ອໆໄທໆໄປ ປັບໄປປັບໄປ ຈົນສຸດພຸ້ນແຫຼະ ຈະໄດ້ຮູ້ວ່າບ່ອນໃດຕ່ຳບ່ອນໃດໂນນອີກເນາະ. ບ່ອນໃດຕ່ຳບ່ອນໃດສູງ ຈະໄດ້ຮູ້ ແລ້ວກໍຈັ່ງເອົາມາເຕີມ ແລ້ວກໍສາມຫຼ່ຽມປາດອີກເທື່ອໜຶ່ງ. ເຕັກນິກກໍມີປະມານນີ້ເນາະ ສຳລັບການເທເປຕົງເນາະ ເທຄອນກຣີດຂອງເພິ່ນ. ຈັ່ງແມ່ນຂັ້ນຕອນສຸດທ້າຍແທ້ໆເດ້. ສອງຄົນລຸຍເລີຍ ສອງຝາກຂ້າງ ສາມຫຼ່ຽມປັ້ນໃສ່. ເອົາ ໜຶ່ງ ສອງ ສາມ ເປະ ເຕັມໜ້າ ວ່າລະຕົວະ ປັ້ນໂຍນກອງຂີ້ຄວາຍໃສ່ກັນເນາະ ບັດນີ້ເນາະ. ເອົາ ສຳເລັດເສັດສິ້ນສຳລັບງານເທ. ຄລິບວິດີໂອນີ້ເຮົາກໍຈົບໄປກັບບັນຍາກາດການປັ້ນສາມຫຼ່ຽມປາດນີ້ແຫຼະພີ່ນ້ອງເອີຍ. ໃສ່ຄົນ ຕົງນີ້ໃສ່ຄົນຊ່ວຍຈຸດນີ້ນະ. ເອົາ ຂອບອົກຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມ. ໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງ. ເອົາບັນຍາກາດການປັ້ນໜ້າປູນ ການເທເປຕົງ ເທທາງຄອນກຣີດໃຫ້ທຸກທ່ານຮັບຊົມ. ໄວ້ເຈີກັນອີກເທື່ອໜຶ່ງສຳລັບຄລິບຕໍ່ໄປ. ສຳລັບຄລິບນີ້ ຂອບໃຈ ສະບາຍດີ.